ສະຫວັດດີຄັບພໍ່ແມ່ພີ່ນ້ອງ, ມື້ນີ້ມາກິນເຂົ້າກິນປານຳເຮົາຕອນທ່ຽງເນາະ. ຄັນແຕ່ຈິງມັນກິນຕອນທ່ຽງ ມັນເລີຍທ່ຽງໄປແລ້ວ, ເຮັດງານພິເສດໄປນຳ. ກິນສາມແມ່ຄົວພີ່ນ້ອງ, ມັນກິນໜ້ອຍບໍ່ຫຼາຍ ກິນກັບນີ້ລະ ກິນເພື່ອຢູ່ ບໍ່ໄດ້ຢູ່ເພື່ອກິນພີ່ນ້ອງເອີຍ. ມາຢູ່ບ້ານເພິ່ນເມືອງເພິ່ນເນາະ, ເຮົາຕັ້ງໃຈເກັບເງິນເກັບຄຳ. ມັນໄດ້ 100 ໜຶ່ງ ຊິກິນ 60 ເກັບ 40 ຫັ້ນນະ. ໄດ້ 100 ໜຶ່ງ ເຮົາຕ້ອງກິນ 10 ບາດ, 10 ບາດຊື້ຫຍັງ? ຊື້ປາແຫ້ງມາປົ່ນ. ມາພີ່ນ້ອງ ສາມແມ່ຄົວຄືເກົ່ານີ້ແຫຼະ. ບໍ່ເຄີຍກິນຈັກເທື່ອນະ, ເຄີຍກິນເທື່ອໜຶ່ງເນາະ ສາມແມ່ຄົວນະ. ສາມແມ່ຄົວມັນກໍຕ້ອງມີຕົວນີ້ເດ້ພີ່ນ້ອງ, ປີ້ງກອງ ຂອງແຊບ. ບາງຄົນກໍມັກບໍ່ຄືກັນ, ກິນໄປນະ ກິນຕາມມີ ຢູ່ຕາມເກີດ. ບຸກມາແລ້ວ. ຜູ້ໃດເຫັນກໍຝາກກົດໄລກົດແຊນຳເດີ, ຝາກກົດເທື່ອລະນິດເທື່ອລະໜ້ອຍນະ. ແລ້ວສົງການເມືອບ້ານ ຈັ່ງຊິຖ່າຍທຳມະຊາດດີໆໃຫ້ເບິ່ງ ໃຫ້ມັນງາມໆ. ແຕ່ກໍຢູ່ບ້ານເນາະ. ຄວາມແຊບ ກິນຕາມຢູ່ ກິນເພື່ອຢູ່ ບໍ່ໄດ້ຢູ່ເພື່ອກິນ. ຕອນທຳອິດກໍບໍ່ຢາກເຮັດດອກຢູທູບ, ນ້ອງຊ່ອຍເຮັດ ກໍລອງເບິ່ງ ຊິມີຄົນເບິ່ງ ຄົນເຂົ້າມາຊົມນຳບໍ່. ກໍເຮັດຕອນທຳອິດ ລົງຄລິບດຽວ ບໍ່ມີໃຜມາເບິ່ງ. ບັດນີ້ເຮັດມາເລື້ອຍ ຄົນກໍເຂົ້າມາເລື້ອຍໆເນາະ, ເຮົາກໍເຮັດໄປລະ. ແຊບ. ກິນແລ້ວ ໂອເຄ. ວ່າອັດຄລິບສັ້ນໆໃນຊ່ວງນີ້.